ເຮໂລ ສະບາຍດີທຸກຄົນ. ອັນນີ້ຈະເປັນຜັກຫຍ້າຄວາຍ ຫຼືວ່າເປັນຜັກຊຸບອີກຊະນິດໜຶ່ງ ທີ່ແມ່ແກ້ວຫັ້ນມັກກິນ. ສຳລັບສ່ວນຕົວຂອງແມ່ແກ້ວແລ້ວ ຖືວ່າຜັກຫຍ້າຄວາຍນີ້ເປັນໜຶ່ງໃນຜັກຊຸບທີ່ມີຄວາມແຊບ, ຄວາມຫວານ, ຄວາມຫອມ ແລະ ມີກິ່ນທີ່ເປັນເອກະລັກສະເພາະຕົວ. ອັນທີ່ຈິງຜັກແຕ່ລະຢ່າງກໍສາມາດນຳມາເຮັດຊຸບໄດ້ເນາະ, ຕ່າງແຕ່ວ່າຜັກແຕ່ລະຢ່າງນັ້ນມັນຈະມີຄວາມແຊບຕ່າງກັນເທົ່ານັ້ນເອງ. ແລະ ໜຶ່ງໃນນັ້ນທີ່ແມ່ແກ້ວຍົກໃຫ້ຜັກທີ່ນຳມາເຮັດຊຸບແລ້ວແຊບ ນັ້ນກໍຄືຜັກຫຍ້າຄວາຍນີ້ແຫຼະ. ນອກຈາກນຳມາເຮັດຊຸບແລ້ວ, ຜັກຫຍ້າຄວາຍນີ້ສາມາດນຳໄປເຮັດຫຍັງໄດ້ແດ່? ນອກຈາກນຳມາເຮັດຊຸບແລ້ວເນາະ, ເຮົາກໍຍັງສາມາດນຳໄປກິນແບບສົດໄດ້. ຍົກຕົວຢ່າງເຊັ່ນ ນຳໄປກິນກັບປົ່ນປາ, ກິນກັບແກງໜໍ່ໄມ້, ກັບເອາະ, ກັບອ່ອມ. ບໍ່ວ່າຈະນຳມາກິນດິບ ຫຼື ສຸກກໍແຊບຄືກັນ. ນອກຈາກທີ່ແມ່ແກ້ວເວົ້າມາແລ້ວ, ຍັງສາມາດນຳໄປຕາກແຫ້ງ ແລ້ວນຳມາຊົງກັບນ້ຳຮ້ອນເພື່ອເປັນຊາດື່ມ. ເພາະວ່າຜັກຫຍ້າຄວາຍນີ້ຈະເປັນພືດສະໝຸນໄພທີ່ມີສັບພະຄຸນທາງຢາ. ແມ່ແກ້ວກໍພໍໄດ້ຍິນຜູ້ເຖົ້າເພິ່ນເວົ້າມາພໍຄ່າວໆເນາະ ວ່າເປັນຢາແກ້ອາການຕຶງຄຽດທາງລະບົບເສັ້ນເອັນປະມານນີ້ແຫຼະ. ແຕ່ສ່ວນຂໍ້ມູນລະອຽດແບບໃດນັ້ນ ຜູ້ໃດຢາກຮູ້ເພີ່ມເຕີມ ກໍໃຫ້ໄປຄົ້ນໄປຊອກຂໍ້ມູນເພີ່ມເຕີມເອົາເນາະ. ສຳລັບຜັກຫຍ້າຄວາຍນີ້ ເວລາທີ່ແມ່ແກ້ວເອົາລົງແຕ່ລະຄັ້ງ ຈະມີຫຼາຍຄົນເນາະທີ່ຄອມເມັນກັນເຂົ້າມາຕ່າງໆນານາເລີຍແຫຼະ. ບໍ່ວ່າຈະເປັນຄອມເມັນທາງດ້ານລົບ ແລະ ທາງສ້າງສັນກໍດີ. ແມ່ແກ້ວກໍຢາກຂໍຝາກຄລິບວິດີໂອນີ້ກັບທຸກຄົນເນາະ ວ່າການນຳສະເໜີວັດທະນະທຳການຢູ່ການກິນຂອງແຕ່ລະເຂດ, ແຕ່ລະແຂວງ, ແຕ່ລະບ້ານ, ແຕ່ລະເມືອງ, ແຕ່ລະປະເທດນັ້ນຍ່ອມຈະບໍ່ຄືກັນ. ເພາະສະນັ້ນ ສິ່ງທີ່ເຮົາບໍ່ເຄີຍເຫັນແລ້ວມີຄົນນຳສະເໜີໃຫ້ເຮົາໄດ້ເຫັນເພື່ອເປີດໂລກນັ້ນຍ່ອມເປັນສິ່ງທີ່ດີ ເພື່ອໃຫ້ເຮົາໄດ້ຮຽນຮູ້ວັດທະນະທຳຂອງແຕ່ລະປະເທດໄປໃນຕົວດ້ວຍ. ສຳລັບຢູ່ໃນປະເທດລາວເຮົາກໍຈະນິຍົມກິນໃນບາງທ້ອງຖິ່ນ ຫຼື ບາງເຂດບາງແຂວງເທົ່ານັ້ນເອງ. ສ່ວນຫຼາຍກໍຈະຮູ້ກິນ ຫຼື ລຶ້ງກິນກໍໂດຍສະເພາະທາງພາກເໜືອເນາະ. ສ່ວນທາງພາກໃຕ້ກໍຈະບໍ່ຮູ້ກິນຄືກັນ. ນອກຈາກປະເທດລາວເຮົາແລ້ວ ແມ່ແກ້ວກໍຍັງເຫັນຄົນຢູ່ໃນປະເທດຫວຽດນາມເນາະ ທີ່ເຂົາເຈົ້າລົງຄລິບກໍມີຫຼາຍຄົນຢູ່ໃດ໋ ທີ່ເຂົາເຈົ້າໄປເກັບເອົາຜັກຫຍ້າຄວາຍນີ້ມາກິນຄືກັນເນາະ. ສຳລັບຜູ້ໃດທີ່ເຫັນຄລິບວິດີໂອນີ້ແລ້ວຢາກນຳມາກິນ ຫຼືວ່າຢາກລອງ ແມ່ແກ້ວຂໍແນະນຳເພີ່ມເນາະ. ເພາະວ່າຜັກຫຍ້າຄວາຍນີ້ອັນທີ່ຈິງມັນກໍຈະມີຫຼາຍ ບໍ່ວ່າຈະເກີດຢູ່ໃສກໍມີ. ແຕ່ແມ່ແກ້ວຂໍຢ້ຳເນາະວ່າຜັກຫຍ້າຄວາຍທີ່ສາມາດນຳມາກິນໄດ້ນັ້ນ ຕ້ອງເປັນຜັກຫຍ້າຄວາຍທີ່ເກີດຕາມໜານຜັກ ຫຼືວ່າແປງຜັກເທົ່ານັ້ນເອງ. ເພາະວ່າຜັກຫຍ້າຄວາຍທີ່ເກີດຕາມໜານຜັກນັ້ນ ມັນຈະໄດ້ຮັບການດູແລບົວລະບັດເປັນຢ່າງດີ ໂດຍສະເພາະກໍຄືມັນຈະໄດ້ຮັບນ້ຳຢ່າງພຽງພໍ. ເພາະສະນັ້ນ ຜັກຫຍ້າຄວາຍທີ່ເກີດຕາມໜານຜັກນີ້ ມັນຈະມີຄວາມກອບ ຄວາມຜ່ອຍ ແລະ ບໍ່ຫຍາບບໍ່ໜຽວ. ຈະຕ່າງຈາກກັບຜັກຫຍ້າຄວາຍທີ່ເກີດຕາມສະຖານທີ່ອື່ນ ເຊັ່ນ ຕາມທົ່ງນາ, ຕາມຄັນນາແບບນີ້. ມັນຈະມີຄວາມແຂງ, ຄວາມຫຍາບ, ຄວາມໜຽວ. ຈະຕ່າງຈາກກັບຜັກຫຍ້າຄວາຍທີ່ເກີດຕາມໜານຜັກ ຫຼືວ່າແປງຜັກເນາະ. ແລະ ວິທີເກັບເອົາເນາະ ກໍໃຫ້ເກັບເອົາເບ້ຍ ຫຼືວ່າຕົ້ນທີ່ມັນຍັງເປັນຕົ້ນອ່ອນໆຢູ່. ຖ້າເປັນໄປໄດ້ໃຊ້ມືເກັບເອົາຍິ່ງເປັນການດີ ເພາະເຮົາຈະໄດ້ຮູ້ວ່າຕົ້ນໃດເດັດໄດ້ ຕົ້ນໃດເດັດບໍ່ໄດ້. ສຳລັບຄລິບວິດີໂອນີ້ຂໍຈົບພຽງເທົ່ານີ້ ແລ້ວພົບກັນໃນຄລິບໃໝ່. ກ່ອນໄປຂໍອວຍພອນໃຫ້ທຸກຄົນຈົ່ງໃຊ້ຊີວິດໃນແຕ່ລະວັນຢ່າງມີຄວາມສຸກ. ໄປກ່ອນເດີທຸກຄົນ. ບາຍບາຍ.